ທາງເນາະ ໄປພຸ້ນລະ ໄປຫາລ່າສັດວ່າຊັ້ນ ຫາຍິງຢູ່ຜາພຸ້ນລະ. ໝູມັນສາມໂຕຄື ມັນກໍບິນປັບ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 ໄປຢູ່ຫັ້ນແຫຼະ ນຳເອົານະ. ໂອ້ຍ ເມື່ອຍແລ້ວນຳຮະ ພີ້ແຫຼະ. ອອກເດີນທາງນະ ສາຍລ່າເຮົາເນາະ ເອົາ ສາຍລ່າທັງຫຼາຍອອກເດີນທາງແລ້ວນີ້ ມື້ນີ້ກະຊິໄດ້ຜົນງານເທົ່າໃດກະຕິດຕາມຕອນຕໍ່ໄປເນາະ ເພາະວ່າມື້ນີ້ຫາກະເປັນມື້ແລກວ່າຊິອອກເດີນທາງ ນີ້ຍັງໄກພຸ້ນແຫຼະ ເປົ້າໝາຍພຸ້ນ ພູຂຽວພຸ້ນແຫຼະ ອອກຕວດສອບ ເພາະວ່າຊ່ວງນີ້ກະບໍ່ມີເງິນເນາະ ຈຳເປັນແຫຼະ ຫາກິນສັດສະຫງວນເອົາ. ລາວຍິງສອງບາດ ຂະບວນຄາລາວານເນາະ ອັນ ກຳລັງມຸ່ງໜ້າຕອນນີ້ ໂດດມາ ບໍ່ລິນມອງເກົ້າ ມາຕົວຈິງເລີຍນີ້ ຢ່າໃຫ້ເຮັດເສຍຊື່ສຽງເດ້ ຝືນກົດ ຫັ້ນເດ້ ອັນນີ້ແຫຼະວ່າຄືນນີ້ສຸເຮັດນະ ນ້ອຍກວ່ານີ້ ລູກມັນຕິ ລູກມັນ ຍັງໄກ ເສັ້ນທາງຍາວໄກ ຄືບໍ່ເອົາ ບໍ່ໄດ້ມີໃຜກິນໄດ້ຢູ່ບ້ານ ກິນນ້ອຍຄົນໄດ້ ມາເຖິງນີ້ມັນຕ່າງປາດພາກັນໄດ້ ແມ່ນບໍ່? ກິນແຕ່ຜູ້ຊາຍກັບຜູ້ຊາຍກັບຜູ້ກິນຜູ້ບ່ອນ ຍິງແລ້ວຊ້ຳຄຸໃນດັງແປະວ່າຊັ້ນ ບັດຍິງນົກອຽງດັງໂປະວ່າ ໂອ້ຍ ຍອມຢູ່ເຮົາກໍໄດ້ ນົກໄດ້ໃຫຍ່ເດ້. ໃສ່ ນີ້ຫ້ອຍມັນນີ້ ໃສ່ຫາຊ້າງ ຊ້າງແລ້ວນີ້ນະ ຊິໄດ້ ປີກາຍນີ້ຂ້າ ນີ້ນະ ນີ້ນະ ຄວາຍ ຄວາຍ ນີ້ນະ ປີກາຍນີ້ຂ້າໄດ້ສອງຄົນ ແມ່ນບໍ່ນີ້ ເປັນຂີ້ຄວາຍເດ້ ໂອ້ ແຕ່ວ່າຂ້າຄົນບໍ່ເຕັມ ໂອ້ ທາງນີ້ລະວ່າ ຕາມນາຍພານເພິ່ນເວົ້າເນາະ ວ່າອັນນີ້ແມ່ນຮອຍຊ້າງເກົ່າວ່າຊັ້ນ ອັນນີ້ຈະເປົ້າໝາຍເຮົາກໍຄືທາງໜ້າ ບໍ່ ມັນບໍ່ໄດ້ມາ ບໍ່ມາ ມັນຂ້ານາຍເຫັນບຸນຈັ່ງໃດນີ້ ລອຍເລີຍ ລອຍ ລຶກເນາະ ແມ່ນບໍ່? ຫວ່າງເດືອນ ປະມານເດືອນ 8 ນີ້ນະ ເຊົ້າ ນ້ຳແກ້ງແຫ້ງລົງນີ້ນະ ມັນມາແລ້ວ ເບິ່ງດູ ໂອ້ຍ ລຸກໂຕດຽວເນາະ ໂອ້ໂຫ ດຽວເນາະ ມາເຮືອນ ຢຳຮອຍເກົ່າເນາະ ໝໍນີ້ ສີ່ຕີນຍ່າງຈະ ໂອ້ ມາເຮືອນບັກປີຫັ້ນລະຫວາ? ເອີ ບໍ່ ເຮືອນບັກປີ ຫັ້ນລະ ຮະ ໄປເຮືອນບັກປີຫັ້ນລະ ເຮືອນຄົວໃໝ່ເຮືອນບັກປີຫັ້ນລະ ມັນຂຶ້ນໄປແລ້ວນະ ມັນໄປທາງ ທາງທ່າບົກປາກຊັນພຸ້ນ ມັນໄປທາງທ່ານາພຸ້ນ ໄປທາງທ່ານາ ມັນກໍຂຶ້ນໄປທ່າບົກປາກຊັນພຸ້ນ ເຮືອນມັນ ແລ້ວກໍຂຶ້ນນັ້ນພູເຂົາຄວາຍເນາະ ໄປພູເຂົາຄວາຍເລີຍ ໄປ ອອກ ເຂົາໄລ່ຄືນມາ ຄົນໄທນະ ເຂົາລົງທະບຽນແລ້ວ ໄລ່ເຂົາພາເຂົາ ເຂົາຟ້ອງພາເຂົາ ເຂົາກໍໄລ່ກັບມາ ຂ້າລູກມັນນະເນາະ ຂ້າລູກມັນ ນຳຍິງບໍ່ຮອດທ່າບົກ ກະຫວ່າງໜຶ່ງ ຫວ່າງໜຶ່ງຢູ່ຄອບຄົວນີ້ ຫາເຈົ້າ ຫ້ອຍໃຫຍ່ເດ້ ຄວາຍບໍ່ນີ້ ຄວາຍປ່າບໍ່ນີ້ ຄວາຍ ຄວາຍບັດ ເອີ ຍັງຢູ່ປ່າ ຄັນໄດ້ຢູ່ພີ້ເດ້ ເອີ ຄວາຍປ່າ ຄວາຍປ່າ ໄດ້ຢູ່ປ່າເລີຍ ໄດ້ຢູ່ບ້ານເລີຍ ຄວາຍບ້ານເນາະ ເຮີ້ຍ ປົດເກີບມາ ໂອ້ ມາແຕ່ຄູ່ມື້ເດ້ ມາເຈາະນີ້ ເອີ ມັນອອກຫາກິນປາ ຫາກິນກຽດ ຄວາຍຕາຍ ງົວຕາຍ ກໍບໍ່ມີຫຍັງເຈາະ ມັນເໝັນໆນະ ເຈາະເບິດ ເຫງັນກໍຫຼາຍ ເຫງັນ ເຫງັນ ກໍຫາການ ຕາຍບໍ່ໝາ ເຂົາໃສ່ແຕ່ ປືນລົມແມ່ນໃດ ລູກບໍ່ລູກ ຈອງພຸ້ນແຫຼະ ລູກບໍ່ລູກ ອັນສ່ຳລູກອີບຸພຸ້ນ ເປົ້າໝາຍທາງໜ້າ ເຫັນໃກ້ໆນີ້ກໍຍັງໄກປະມານກິໂລແລ້ວເນາະ ໂອ້ຍ ບາດສອງກິໂລ 100 ແມັດມັນບາດ ມາແຕ່ດົນເຕີບແລ້ວນີ້ ຍັງບໍ່ຮອດປານນີ້. ໄທບ້ານສົມພອນນີ້ ປ່ອຍເລີຍ ບໍ່ເອົາເລີຍ. ໂດນໆ ເຂົາຈະມາຢາມເບິ່ງເທື່ອໜຶ່ງ. ກິນໃຫ້ບໍ່ຄັບ? ຍິງພ້ອມກັນ ໃຫ້ປືນຟັນຍິງກ່ອນ. ໂອ້ຍ ແມ່ນຫຍັງວະ ຄັນໆ ຕິ. ຍັງມີຄົນມາຂຸດກິໂລຢູ່ພີ້ຊິເນາະ. ໂອ້ ກໍໄປເຮັດວຽກເຮັດກອງເຂົ້າມາເລີຍ ໄມ້ເລີຍຕ້ອງເລີຍ. ໄປຂອງມົນຢູ່ ໄປແລ້ວຢູ່ທີ່ທ່ານທີ່ສວນ. ໂອ້ ໃກ້ຊິຮອດແລ້ວເນາະທ່ານຜູ້ຊົມ. ຕອນນີ້ຄາລາວານເຮົາກໍເລີ່ມນຳທາງແລ້ວ. ດົງຕີນຜານີ້ ດິນບ້ານຂ້ອຍນີ້ ແຕ່ໄທຂອງມົນມາເອົາ ທີ່ແຕ່ໄທຂອງມົນມາ ອັນເພິ່ນເອົາ. ນີ້ປ່າດົງດິບເນາະ ພຸ້ນ ມີແຕ່ໄມ້ເປື່ອຍລ້ວນໆ ງາມ. ເວລາເລື່ອຍກໍງ່າຍຢູ່ເດ້ ແດງມັນຢູ່ຕົງຕາຍມາກກໍໄດ້ ຕາຍກໍໄດ້ ແຂງໜຽວເນາະ. ງາມຫຼາຍເນາະ ຕົ້ນໄມ້ ມີຕົ້ນໄມ້ເປື່ອຍ. ອັນລົງຢູທູບຕິ ວ່າຊິເຮັດຢູທູບຢູ່ໄດ້ ມັນບໍ່ມີສະໂຄບ ບໍ່ມີຫຍັງ ວ່າຊິເຮັດຢູ່ຈັ່ງໃດນີ້. ພີ້ບໍ່ ພີ້ບໍ່ ຕາມທາງລົດໄຖບໍ່? ຂວາມື ມີທາງໄປກໍຈັ່ງໄດ້ລະເລືອກເອົາ. ດຽວນີ້ແມ່ນເພາະໃນບ້ານເດ້ ດຽວນີ້ນະ ເຂົ້າໄປຫານາຍບ້ານ ຂ້ອຍຂໍຊື້ບໍ່ໄດ້ບໍ່? ໃຫ້ເງິນນາຍບ້ານ 10,000 ເປັນດິນຂອງຂ້ອຍເລີຍ ເຮັດຮົ້ວອ້ອມເອົາບັດນີ້. ໄມ້ມາສັ່ງເຂົາ ເຂົາມາເລືອກໃຫ້ເລີຍ. ເປັນໄມ້ຕະເກ້ເນາະ ເປັນໄມ້ງາມໆ ເປັນເນາະ ເປັນເຮືອນໄດ້ເບິດ ເປື່ອຍ. ເອົາເດີ ລຳໃຫຍ່ກໍຫຼາຍ. ໂອ້ ບໍ່ ມັນອຶດນັ້ນ ສ່ຳນັ້ນ ເອົາເບິດເດ້ນະ. ເອົາ ອອກເດີນທາງຕໍ່ເນາະ ຕອນນີ້ເຮົາກໍພັກຜ່ອນ ມາຍ່າງມາໄດ້ກໍປະມານ 6 ກິໂລແລ້ວ ຕັ້ງແຕ່ອອກຈາກບ້ານມາເນາະ. ອັນນີ້ຕອນນີ້ກໍໃກ້ຊິຮອດຕີນຜາແລ້ວ. ໃສ່ແລ້ວ. ຕອນນີ້ນາຍພານໃຫຍ່ເພິ່ນກຳລັງວິເຄາະເນາະ ຕົ້ນໄມ້ ໄມ້ສ່ຳນີ້ມັນບໍ່ໄດ້ເຫຼືອແລ້ວ ເອົາເຂົ້າມາງວດດຽວ ເກັບຊ້ຳນີ້ ໄມ້ຕະເກ້ນີ້ ໄມ້ເປື່ອຍນີ້. ໜ້າ 15 ໜ້າ 20. ຕອນນີ້ພວກເຮົາກໍເລີ່ມເຂົ້າມາຕີນຜາແລ້ວເນາະ. ດຽວມີໄມ້ກິນໝາກກໍຊິໄດ້ຈອບຍິງ. ເປັນທາງຍາກນະ. ເສັ້ນທາງກໍລຳບາກຂະໜາດເນາະ ເລິກແລ້ວນີ້. ພວກນາຍພານເຮົາກໍຊິໄດ້ຖິ້ມໄວ້ຜູ້ໜຶ່ງແລ້ວນີ້ ຂຶ້ນບໍ່ໄດ້ນີ້. ເສັ້ນທາງວັດແທກຂອງຄວາມແຂງແກ່ນ ມັກ ອັນນີ້ຄືເສັ້ນທາງທີ່ຂ້ອຍມັກ ເຖິງມັນຊິບຸກບາ ແມ່ ຜູ້ໃດ? ນີ້ ຕອນນີ້ແອັດກໍຫາຍໃຈຊິບໍ່ທັນແລ້ວ ເອົາໃຫ້ພາບບັນຍາຍເອງເນາະ ມາກໍວ່າຄວາມລຳບາກສ່ຳໃດເນາະ. ຕ້ອງໄດ້ລະວັງນຳ ນີ້ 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 ໃສ່ເນາະ ນີ້ ໂອ້ ອັນນີ້ມັນອັນຕະລາຍເດີ ປ້າມຂຶ້ນເລີຍນີ້. ພວກເຈົ້າເວລາເຫັນຢູ່ປ່າຢູ່ດົງຫ້າມມາແຕະເນາະ ເພາະວ່າມັນຈະຄັນ ຖືກຄັນ. ສົງໄສຄົນນັ້ນຈະຂຶ້ນຍາກເນາະ ຜູ້ຢູ່ຫຼັງສຸດເນາະ. ບໍ່ແມ່ນບໍ່ ຜົວ ເມື່ອຍແຮງ ໂອ້ ປີນສັນຜາເນາະອ້າຍເນາະ. ມາ ມາ ປີນປ່າຍໃຫ້ນ້ອງເຮົາ ບໍ່ ມັນຕ້ອງຕັ້ງ ຕັ້ງສາມຕົວຊີ້ມາກັນ ໂອ້ ເປັນຕາງຶດຫຼາຍເນາະ. ໂອ້ ຫົນທາງພີ່ນ້ອງພຸ້ນ ຫົນທາງລົງລຸ່ມເດ້ນີ້. ໂອ້ຍ ຂຶ້ນເທິງເດີ. ໂອ້ ຝົນຕົກກັນ ມັນກໍເລີ່ມມືດແລ້ວເນາະ. ກຳລັງລ່າກະຮອກເນາະ ຕອນນີ້ຢູ່ໃນບັງ ອາຫານແລງມື້ນີ້. ນາຍພານເຮົາກໍເລີ່ມພັກຜ່ອນຫຼາຍແລ້ວ. ນົກກໍອຶດເນາະແຖວນີ້ ມີກະດັບໜ້ອຍ. ນົກມັນບໍ່ຢູ່ເລີຍ ນົກກວນ ມີແຕ່ນົກແຊວສອງໂຕ ກະໂຕໜຶ່ງຍັງຕາຍແຫຼະ ຍິງຖືກ ໄປຕາຍບ່ອນໃໝ່. ໝາກໄມ້ກະນະ ພໍເອົາ ເອົາເຂົ້າຈ້ຳນ້ຳກິນ. ແມ່ນຫຍັງເມນູມື້ນີ້? ແຊບບໍ່? ລາບກະຮອກ ລາບກະຮອກເນາະ ໃສ່ນົກກະດູກ ນົກເຫຼືອ. ບໍ່ແມ່ນໃສ່ກະບັງໄມ້ບໍ່? ບໍ່. ໂອ້ ລາບກະຮອກໃສ່ນົກກະດູກ ບໍ່ແມ່ນໃສ່ກະບັງໄມ້ເນາະ. ບໍ່ ບໍ່ ຈົ່ງໃຫ້ເບິ່ງເລີຍ ເບິ່ງນະ. ແຊບຫຼາຍອ້າຍນ້ອງເອີຍ ມີແຕ່ບ່ອນດຽວນີ້ແຫຼະ ບ່ອນອື່ນລະບໍ່ມີກິນອັນນີ້ນະ. ເບິ່ງບ່ວງກໍໄດ້ພຸ້ນ. ບ່ວງ ບ່ວງ ບ່ວງ. ອັນນີ້ມັນບ່ວງເດີ ໃຜເຄີຍມີນີ້ ກົ້ນກະຕຸກເນາະ. ຕຸກນ້ຳຂ້ອຍຢູ່ໃນບໍ່ຖົງເນາະ. ເອົາ ເບິ່ງເອົາເດີ ອາຫານການກິນຂອງເຮົາ. ເປີດຈັບຄລິບແລ້ວເລີຍ. ມຶງກໍຊິບໍ່ຊ່ອຍກູເລີຍຕິ. ເອົາ ຕັ້ງລົງກ່ອນ ຕັ້ງລົງກ່ອນ. ໄປໄຫນ ໄປໄຫນ ເອົາອອກນຳໄມ້ຫັ້ນນະ ມັນເປັນປະໂຫຍດແລ້ວ. ໂອ້ຍ ຫິວໂຫຍຕອນນີ້. ພໍລະ ນ້ຳມຶງເບິດລະຕິ? ຍັງໜ້ອຍນີ້ ຍັງຕຸກໜຶ່ງ ເຄິ່ງຕຸກ. ໂອ້ຍ ວ່າປືນບໍ່ແມ່ນປານໃດເວີຍ ຫາສູບກໍບໍ່ເຫັນ ຍິງກະຮອກບໍ່ຕາຍ ຫົກເຈັດໂຕ ໄດ້ແຕ່ສາມ.